ພິລຸດ ເຮົາຜິດພາດແມ້ແຕ່ໜ້ອຍດຽວ ໂອກາດທີ່ເຮົາຈະສູນເສຍເງິນ 10 20 ລ້ານພາຍໃນ 1 ນາທີນະ ມັນມີຫຼາຍ. ເປັນຫຍັງ 90% ຂອງຄົນທີ່ເຂົ້າມາເທຣດຈຶ່ງຂາດທຶນ ແລະ ເສຍເງິນໃຫ້ກັບການເທຣດນີ້ເນາະ? ດຽວມາຟັງຄລິບນີ້ໃຫ້ມັນຈົບນຳກັນ, ເຊິ່ງຂ້ອຍໄດ້ລວບລວມສີ່ເຫດຜົນຫຼັກໆ ທີ່ເຮັດໃຫ້ຫຼາຍໆຄົນ ຫຼືວ່າຄົນສ່ວນຫຼາຍນັ້ນເສຍເງິນໃຫ້ກັບຕະຫຼາດນີ້ເນາະ. ຖ້າເຈົ້າຢາກຮັບເບິ່ງຄລິບນີ້ມັນຈົບ, ຂໍ້ສຸດທ້າຍຄືສຳຄັນສຸດໆເລີຍເນາະ. ຂໍ້ທີໜຶ່ງກໍຄືບໍ່ຄວບຄຸມຄວາມສ່ຽງເນາະ, ໃຊ້ເງິນທີ່ແບບຫຼາຍຈົນເກີນໄປ, ເວລາທີ່ເຂົ້າມາເທຣດນະ ໃຊ້ເງິນຈິງຫຼາຍຈົນເກີນໄປ ແລະ ສຳຄັນເລີຍກໍຄືບໍ່ຕັ້ງເປົ້າໄດ້ເປົ້າເສຍໃຫ້ກັບຕົວເອງເນາະ, ບໍ່ມີການຕັ້ງເປົ້າໄດ້ວ່າໄດ້ເທົ່າໃດຊິຢຸດ, ບໍ່ມີການຕັ້ງເປົ້າເສຍວ່າເສຍເທົ່າໃດແລ້ວຊິຢຸດ, ປ່ອຍໃຫ້ການຂາດທຶນ ຫຼືວ່າປ່ອຍໃຫ້ມັນນະເສຍໄປເທື່ອລະເລັກເທື່ອລະນ້ອຍ ຈົນສຸດທ້າຍນຳພາໄປສູ່ການລ້າງພອດທີ່ແບບຫຼາຍເນາະ. ແລ້ວສອງກໍຄືຂາດວິໄນ ແລະ ບໍ່ມີແຜນເນາະ, ຂາດວິໄນ ແລະ ບໍ່ມີແຜນ, ເທຣດຕາມຄວາມຮູ້ສຶກ ຫຼືວ່າເທຣດຕາມຄຳຊວນຂອງຄົນອື່ນ, ບໍ່ມີລະບົບ, ບໍ່ມີແຜນ, ບໍ່ມີວິໄນທີ່ຊັດເຈນໃຫ້ກັບຕົວເອງເນາະ. ແລະ ທີ່ສຳຄັນກໍຄືໄປຫຼາຍຈົນເກີນໄປ ຫຼືແບບເວລາທີ່ເຂົ້າໄປເທຣດ ເອົາເງິນເຂົ້າໄປເທຣດຫຼາຍຈົນເກີນໄປເນາະ. ແລະ ສາມກໍຄືຂາດຄວາມຮູ້ທີ່ແທ້ຈິງເນາະ. ຫຼາຍໆຄົນເຂົ້າມາເທຣດແບບທີ່ບໍ່ມີຄວາມຮູ້ອີ່ຫຍັງ, ຮູ້ແຄ່ວ່າກົດຊື້ກັບກົດຂາຍເນາະ, ຮູ້ແຄ່ວ່າຂຽວແມ່ນຂຶ້ນ ແດງແມ່ນລົງເນາະ, ຢາກແຕ່ຈະລວຍໄວ ແຕ່ບໍ່ເຄີຍຄິດທີ່ຈະສຶກສາ ຫຼືວ່າວິເຄາະ ແລະ ບໍ່ເຄີຍທີ່ຈະແບບຮຽນຮູ້ຈິງໆຈັງໆ, ບໍ່ເຄີຍທີ່ຈະແບບຮຽນຮູ້ຈາກຄວາມຜິດພາດຂອງຕົວເອງເລີຍເນາະ. ແລະ ສີ່ສຸດທ້າຍກໍຄືສຳຄັນສຸດໆເລີຍ, ຫຼາຍໆຄົນມັກຈະເທຣດຕາມອາລົມ, ເທຣດດ້ວຍອາລົມເນາະ, ໃຊ້ອາລົມໃນການເທຣດ. ເວລາທີ່ເທຣດນີ້ກໍຄືເທຣດຕາມຄວາມໂລບ, ເວລາໄດ້ຢາກຈະໄດ້ຫຼາຍຂຶ້ນ, ບັດເວລາເສຍຢາກຈະເອົາຄືນໃນທັນທີ, ໂຕທີ່ເສຍໄປນີ້ຢາກຈະໄດ້ຄືນມາໃນທັນທີເລີຍເນາະ. ເສຍແລ້ວບໍ່ຍອມຢຸດ, ເສຍຕາມເປົ້າບໍ່ຍອມຢຸດ, ຢາກຈະໄດ້ຄືນ, ເຂົ້າໄປໃນພອດ, ເຂົ້າໄປໃນກະເປົາຂອງຕົວເອງ, ເອົາເງິນອອກມາອີກເພື່ອທີ່ຈະແກ້ໂຕທີ່ມັນເສຍໄປຫັ້ນ ແລະ ສຸດທ້າຍລ້າງພອດ ຫຼື ສຸດທ້າຍເສຍໄປຫຼາຍກວ່າເກົ່າຈົນເງິນເບິດເນາະ. ອັນນີ້ຄືສີ່ເຫດຜົນຫຼັກໆທີ່ຂ້ອຍໄດ້ລວບລວມມາເນາະ ທີ່ຫຼາຍໆຄົນ ຫຼືວ່າຄົນສ່ວນຫຼາຍມັກຈະພາດສີ່ເຫດຜົນນີ້ ແມ່ນບໍ່ລະ? ຄົນທີ່ເບິ່ງຄລິບນີ້ຢູ່ ມີແມ່ນບໍ່ລະ? ຄົນທີ່ພາດໜຶ່ງໃນສີ່ເຫດຜົນໂຕນີ້ເນາະ ຕ້ອງມີແຫຼະເນາະ, ຂ້ອຍເຊື່ອວ່າຕ້ອງມີ ເພາະວ່າຂ້ອຍກໍເຄີຍພາດມາແລ້ວເນາະ ດ້ວຍເຫດຜົນເຫຼົ່ານີ້ເນາະ. ແລະ ສຸດທ້າຍເດີ ກໍຄື ເຈົ້າຮູ້ແລ້ວ, ເຈົ້າຟັງຄລິບນີ້ຈົບແລ້ວ, ເຈົ້າຕ້ອງປ່ຽນແປງຕົວເອງ. ຖ້າເຈົ້າຢາກຈະຢູ່ລອດໃນວົງການ ຫຼືວ່າໃນການເທຣດນີ້ໄດ້, ເຈົ້າຕ້ອງມີສະຕິ, ມີຄວາມຮູ້, ມີລະບົບທີ່ຊັດເຈນເນາະ ແລະ ທີ່ສຳຄັນກໍຄືຕ້ອງຄວບຄຸມຄວາມສ່ຽງໃຫ້ມັນດີໆເນາະ, ເພາະວ່າການເທຣດນີ້ມັນມີຄວາມສ່ຽງທີ່ສູງ. ຖ້າຫາກວ່າເຮົາບໍ່ຄວບຄຸມຄວາມສ່ຽງ, ເຮົາສະຕິຫຼຸດ, ເຮົາຜິດພາດແມ້ແຕ່ໜ້ອຍດຽວ, ໂອກາດທີ່ເຮົາຈະສູນເສຍເງິນ 10 20 ລ້ານພາຍໃນ 1 ນາທີນະ ມັນມີຫຼາຍເນາະ. ເພາະສະນັ້ນແລ້ວ ຈົ່ງຍອມຮັບຄວາມສ່ຽງໃຫ້ມັນໄດ້ ແລະ ວິເຄາະດີໆ, ໃຊ້ສະຕິດີໆໃນການວິເຄາະ. ຂ້ອຍຫວັງວ່າເຈົ້າຈະເບິ່ງຄລິບນີ້ແລ້ວຈະເປັນຄວາມຮູ້ດີໆ ແລະ ຢ່າລືມ ທຸກໆການລົງທຶນມີຄວາມສ່ຽງ, ກ່ອນຈະລົງທຶນສຶກສາ ແລະ ຫາຄວາມຮູ້ໃຫ້ມັນດີໆເດີເນາະ. ກົດຕິດຕາມໄວ້ ແລ້ວມາເຈີກັນໃໝ່ກັບຄວາມຮູ້ ແລະ ຂໍ້ຄິດຕໍ່ໄປ. ບາຍບາຍ.